ຈົ້າກໍຍັງຄິດວ່າມັນຊິເກີດຂຶ້ນຢູ່ບໍ່? ຄົນໃນປະເທດໄດ້ນັດກັນເດ້ ມັນຊິມີຈຸດມີຫຼາຍປານໃດ ບໍ່ຫຼາຍກໍຕາມ ຂໍມັນເກີດຂຶ້ນ ມັນກໍເປັນການສະທ້ອນວ່າຄົນລາວນີ້ປ່ຽນໄປ. ນີ້ ດັ່ງນັ້ນຜົນກະທົບນີ້ມັນຈະມີຫຼາຍ. ຖາມແດ່ ຢືມມາເຮັດທາງບໍ່? ບໍ່ແມ່ນ. ທາງກໍບໍ່ໄດ້ເຮັດ. ຢືມມາແມ່ນຫຍັງ? ຢືມມາເພື່ອຈ່າຍເງິນເດືອນໃຫ້ທະຫານ ໃຫ້ຕຳຫຼວດ. ຢືມມາເພື່ອປົກປ້ອງອຳນາດຕົວເອງ. ເຫຼືອຈາກນັ້ນກໍປັນກັນກິນ. ລາວແດງຢືມຕ່າງຊາດມາ ຢືມຕ່າງຊາດໄມ່ເອົາມາພັດທະນາ ແຕ່ເອົາມາເຂົ້າກະເປົາຜູ້ນຳ. ແນ ປະຢູນກໍເວົ້າຖືກແລ້ວ. ດຽວນີ້ເຂົາກາຍເປັນຊົນຊັ້ນຮັ່ງມີ ຈາກຄົນຈາກຖ້ຳນະ ມາເປັນຊົນຊັ້ນຮັ່ງມີ ມາເປັນພະຍາໜ້າໝາ ມາກອບມາໂກຍມາໂກງກິນ ມາໃຊ້ອຳນາດ. ຕັ້ງແຕ່ກີ້ຫັ້ນດ່າໝູ່ ເວົ້າໃຫ້ໝູ່ ໂຄສະນາທັບຖົມໝູ່. ມັນມີແນ່ນອນ ປູຣະ. ບໍ່ແມ່ນແຕ່ປາດຖະໜາລ້າໆ ເຄື່ອນໄຫວບອກຕໍ່ໆກັນໄປ. ຕ້ອງດູສັນຍາຊື້ຂາຍອາວຸດ, ຊື້ຂາຍພະລັງງານ, ກາສ, ນ້ຳມັນ, ລັດພືດ ແລະ ການເຂົ້າຮ່ວມໂອເປັກພລັສ, ຄ້າຂາຍກຸ່ມບຣິກອີກ ເງິນມັນຍັງເຂົ້າໄປທີ່ຣັດເຊຍຢູ່ນະ, ຝຣັ່ງເສດຍັງຊື້ນ້ຳມັນເລີຍນະຄະ ນະ. ຄິດນະ ບໍ່ແມ່ນລຸງໂງ່ຈ້າປານນັ້ນ ຕາຕາລາ. ໂດນັລ ທຣຳ ກໍຊີ້ມືໄປແລ້ວເດ້ ເຈົ້າຊິຢຸດກໍຢຸດ ເຈົ້າບໍ່ຢຸດ ມັນເປີດໜ້າໂປກກັນແລ້ວ ເປີດໜ້າກາກກັນແລ້ວເນາະ. ໂດນັລ ທຣຳ ໂຕ້ງໂລດ ຊີ້ໜ້າໂລດ. ແຕ່ວ່າໂດນັລ ທຣຳ ເອົາທ່າທີໃດ ເອົາທ່າທີປຶບ ຫຸ້ນຕົກປຶບ ເຂົາຕັດ ຢູເຄຣນລົງໂທດເອງ ເຈົ້າຊິຊື້ຂາຍກັບໃຜ? ຢູເຄຣນເຂົາທຳລາຍຖິ້ມເບິດແລ້ວ ນ້ຳມັນເຈົ້າກໍບໍ່ພໍໃຊ້ແລ້ວ ເຈົ້າຊິຂາຍຫຍັງອີກ? ອັນບຣິກເຈົ້ານັ້ນ ຂ້ອຍເອົາໄປເຊັດກົ້ນບຣິກຫັ້ນນະ. ເວົ້າແທ້ໆ ຂ້ອຍບໍ່ໄດ້ໃຫ້ຄວາມສຳຄັນກັບບຣິກເດີ. ບຣິກມັນເປັນສັນຍາຊົ່ວຄາວເຂົາຊື່ໆ ໃຊ້ການບໍ່ໄດ້ດອກບຣິກນະ ໄປບໍ່ໄດ້ ລົ້ມສະຫຼາຍ. ປະເທດໃດຢາກລົ້ມສະຫຼາຍກໍເຂົ້າໄປຢູ່ໃນບຣິກເດີ ເຂົ້າໄປໂລດ. ຣັດເຊຍລົ້ມແລ້ວເຈົ້າກໍລົ້ມເບິດແຫຼະ ເພາະວ່າຫົວໜ້າຕັ້ງກໍແມ່ນຣັດເຊຍ ບໍ່ແມ່ນຈີນ. ຈີນກັບອາເມລິການີ້ເຂົາແບ່ງກັນແລ້ວ ເຂົາແບ່ງເຄັກກັນແລ້ວຕອນນີ້ນະ ໂດນັລ ທຣຳ ເປັນຄົນເຈລະຈາແບ່ງເຄັກກັນແລ້ວກັບຈີນ. ຄັນຈີນສະຫຼາດເຂົາກໍຕ້ອງຫາກິນທາງນີ້ແຫຼະນະ. ເອົາເບິ່ງເອົາ ເຈົ້າຢາກເຊື່ອກໍເຊື່ອບຣິກ ແຕ່ຂ້ອຍບໍ່ເຊື່ອ ເພາະວ່າຢູເຄຣນເຂົາແຊງຊັນເອງແຫຼະ. ເຫັນຂ່າວພວກຄົນໄທອອກຂ່າວ ພວກຂ່າວທຳລາຍອອກຂ່າວ ອອກຂ່າວວ່າວັນທີ 28 ອີກ 2 ວັນຂ້າງໜ້ານີ້ ຄົນຊິອອກມາປະທ້ວງ ໄດ້ຍິນວ່າຈັ່ງຊັ້ນເນາະ ໄດ້ຍິນວ່າຈັ່ງຊັ້ນ ອອກຂ່າວໃນຢູທູບ. ດັ່ງນັ້ນພີ່ນ້ອງ ໃນເມື່ອວ່ານ້ຳມັນນັ້ນນະ ທ່າເຮືອນະ ທ່າເຮືອແຕ່ລະບ່ອນທີ່ສົ່ງອອກນະ ຢູເຄຣນສົ່ງຟລາມິງໂກໄປຈັດການ ມັນໄໝ້ເບິດແລ້ວ ມັນທຳລາຍເບິດແລ້ວ ມັນຂາຍບໍ່ໄດ້ແລ້ວ. ແລ້ວເຈົ້າຊິເອົາຫຍັງລະ? ເຈົ້າຊິຢູ່ຕໍ່ໄປໄດ້ບໍ່? ນີ້ ດັ່ງນັ້ນພີ່ນ້ອງ ຕົວກໍຊິຕິດຕາມຂ່າວຢູ່ ສົ່ງຂ່າວເຂົ້າມາໃຫ້ລຸງເດີ ຄັນຜູ້ໃດເຮັດຫຍັງກໍໄດ້ ຈະສະໜັບສະໜູນໃນໃຈເດີ ຈະປະກາດໃຫ້ເດີ ຖ້າວ່າມັນເກີດຂຶ້ນກໍໄດ້ ລຸງຊິຕິດຕາມຂ່າວໃຫ້ເດີ. ດັ່ງນັ້ນໃນເມື່ອວ່າຣັດເຊຍນີ້ພົບກັບຄວາມຫາຍະນະ ລາວກໍມີຜົນກະທົບແນ່ນອນ ຫຼາຍທີ່ສຸດແຫຼະ. ນາຍເໜືອຫົວມັນ ທໍ່ນ້ຳລ້ຽງມັນ ທໍ່ນ້ຳລ້ຽງມັນຕາຍ ໃຜມັນຈະໄປຂໍໃຜບາດນີ້? ຊິມາຂໍໂດນັລ ທຣຳ ໂດນັລ ທຣຳ ໂດນັລ ທຣຳ ຊິໄປຂໍໃຜເງິນນີ້ນະ? ຕອນນີ້ຂ້າພະເຈົ້າຮູ້ສຶກວ່າທ່ານທຣຳສຸດຍອດ ລຸງກໍວ່າເດ້ ຍິ່ງແຈ້ງຍິ່ງຊັດ ຄືລຸງເວົ້າມື້ວານນີ້ແຫຼະ. ຟັງຄຳປາໄສນະ ຂ້າພະເຈົ້າມັກເລີຍ. ບໍ່ມີຜູ້ໃດກ້າຊີ້ໜ້າອອກມາແບບນັ້ນ. ຫົວໜ້າສະຫະປະຊາຊາດໜ້າໝ່ອມຢູ່, ຫົວໜ້າຈີນກໍໜ້າໝ່ອມຢູ່, ລາຣອບກໍປາກບໍ່ແຮງແລ້ວ, ທ້າບໍ່ໄດ້ແລ້ວ, ທ້າໂດນັລ ທຣຳເທົ່າໃດແຮງໃຈຂຶ້ນແລ້ວ. ເຫັນບໍ່ລະ? ດັ່ງນັ້ນ ເບິດແລ້ວ ເບິດແລ້ວ. ລາຣອບມື້ວານນີ້ນະ ຕອບໂຕ້ທຣຳຫຍັງລະ? ມີບໍ່ຕອບໂຕ້ແຮງນະ? ບໍ່ມີ. ເຮົາເບິ່ງເລີຍເດ້ ທຣຳນີ້ລາວບໍ່ໄດ້ເປັນບ້າເດ້ ລາວສະຫຼາດເດ້ພີ່ນ້ອງ, ຄົນສະຫຼາດເດ້ ມີອຳນາດພ້ອມເດ້. ໃນຕອນນີ້ຂ້າພະເຈົ້າວ່າ ຕິດຕາມເດີ ຕິດຕາມຂ່າວ ລຸງຊິແຊອອກໄປເດີ ຖ້າເຫັນ ເຂົ້າໄປກວດເບິ່ງກ່ອນຈັກໜ້ອຍ ເພາະລຸງໄດ້ຍິນຄືນນີ້ ແຕ່ວ່າຟາງນອນແດ່ ກໍເບິ່ງບໍ່ຄັກປານໃດເນາະ ອາດຈະແມ່ນຫຼືບໍ່ແມ່ນກໍເບິ່ງເດີ. ເຂົາປະກາດປະທ້ວງທົ່ວປະເທດວ່າຊັ້ນ. ເພາະວ່າໃນເມື່ອຣັດເຊຍເປັນແບບນັ້ນ ການເມືອງກໍເປັນການເມືອງແມ່ນ ນ້ອງຈັນທະວີ ການເມືອງເປັນຈັ່ງຊັ້ນແຫຼະ. ໃນເມື່ອໂດນັລ ທຣຳປະກາດອອກມາຈັ່ງຊັ້ນແລ້ວນະ ຖາມວ່າໂລກນີ້ຜູ້ໃດກ້າປະກາດສວນລະ? ມີບໍ່ຄົນສວນ? ບໍ່ມີ. ມີແຕ່ການເມືອງໄປໂປຣປາແລສຕິນຽນ ໂປຣປາແລສໄຕນະ. ເຂົາລືມແລ້ວເລື່ອງປາແລສໄຕນະ. ເຈົ້າໂປຣໄປ ຝຣັ່ງເສດເຈົ້າຊິເອົາເງິນໄປໃຫ້ບໍ່? ອັງກິດເຈົ້າເອົາເງິນໄປໃຫ້ບໍ່? ບໍ່. ຍາກແຫຼະ. ຂ້າພະເຈົ້າຖ້າຟັງປາໄສຂອງນາຕາຍາຮູຢູ່ ບໍ່ທັນໄດ້ເບິ່ງຊ້ຳ. ບາງເທື່ອມື້ແລງຊິເຂົ້າໄປເບິ່ງ. ເຂົາຄິດ ເຂົາອ່ານການເມືອງ ເຂົາວິໄຈ ເຂົາວິເຄາະ ເຫັນບໍ່? ດັ່ງນັ້ນ ການກະທຳຂອງໃນປັດຈຸບັນນີ້ ອາເມລິກາຢືນຂຶ້ນມາເປັນໂຕເອງ, ຢືນຂຶ້ນມາເປັນເຈົ້າໂລກ, ຢືນຂຶ້ນມາເອົາທ່າທີທີ່ຖືກຕ້ອງ. ຂອບໃຈນ້ອງຈັນທະວີເດີ, ໃຫ້ໂຊກໃຫ້ລາບ ໃຫ້ລ່ຳໃຫ້ລວຍເດີ, ຢູ່ດີມີແຮງ ໄດ້ກາແຟມາອີກເນາະ ກຳລັງໃຈ. ອັນນີ້ແຫຼະມັນສຸດຍອດ, ສຸດຍອດການເມືອງຂອງອາເມລິກາກ້າເວົ້າ ໂດຍບໍ່ໄດ້ເກງຂາມ, ສົມກັບເປັນປະເທດມະຫາອຳນາດເວົ້າຄວາມຈິງ. ອອກມາປາມປະເທດທີ່ວ່າກະເຍາະກອງຢ່ອງຫັ້ນນະ, ດັ່ງເວເນຊູເອລາຈັ່ງຊີ້ນະ. ໃຫ້ພີ່ນ້ອງເບິ່ງເວເນຊູເອລາ, ຂ້າພະເຈົ້າໄດ້ຂ່າວມາທາງລັບເດ້ ວ່າເຂົາຍຶດເຮືອດຳນ້ຳ, ເຮືອດຳນ້ຳທີ່ເພິ່ນໄດ້ມາຈາກໃສ? ຈາກຈີນ ຫຼືຈາກໂຊວຽດນີ້ແຫຼະ. ເອົາໄປຢູ່ໃຕ້ເຮືອຂອງອາເມລິກາ, ຄວາມໂງ່ຂອງເພິ່ນ. ເພິ່ນວ່າອາເມລິກາຊິບໍ່ຮູ້, ເພິ່ນເອົາເຮືອດຳນ້ຳເພິ່ນໄປລອດກ້ອງເຮືອດຳນ້ຳ, ເຮືອຂອງອາເມລິກາ. ເຂົາຮູ້ຈັກວ່າເພິ່ນໄປຢູ່ໃນຫັ້ນ, ເຂົາກໍເອົາເຮືອລ່າເຮືອດຳນ້ຳ ໄລ່ລ່າ ແລ້ວກໍປ່ອນລູກຈະຫຼວດລົງໄປຂູ່, ຖ້າເຈົ້າບໍ່ຂຶ້ນມານະ ເຂົາຊິລະເບີດເຈົ້າຖິ້ມ. ຄຸມເຈົ້າໄວ້ ບໍ່ໃຫ້ເຈົ້າຂຶ້ນມາຫາຍໃຈໄດ້ ແລະ ສົ່ງສັນຍານ ຕັດສັນຍານເຈົ້າ, ແນວເຮັດໃຫ້ສັນຍານເຮືອດຳນ້ຳມືດມົນໄປນະ. ໃນເມື່ອເຮືອສັນຍານຄຸມບໍ່ໄດ້ແລ້ວ ເຮັດຈັ່ງໃດ? ຍອມແຫຼະ, ຍອມໂປໂລຂຶ້ນມາ ເຂົາຈັບໄດ້, ຈັບເຮືອດຳນ້ຳໄດ້ທັງລຳນະພີ່ນ້ອງ. ນີ້ ແລະ ການທຳສົງຄາມຂອງອາເມລິກາຄັ້ງນີ້ ເຂົາບໍ່ໄດ້ທຳສົງຄາມແບບ ໄປຍຶດໂລດ. ເຂົາລ້ອມໃຈເວົ້າເປັນສອງທິດແລ້ວໃດ໋ ບໍ່ແມ່ນສາມທິດແລ້ວບໍ່ ລ້ອມມານີ້ນະ. ເຂົາໃຫ້ເຈົ້າຕາຍທີລະໜ້ອຍ ທີລະໜ້ອຍ ທີລະໜ້ອຍ ໃຫ້ເຈົ້າເບິດທີລະໜ້ອຍ. ຖ້າເອົາອີຣານຂົນອາວຸດມາ ເຂົາກໍຈັບ, ຖ້າເອົາຣັດເຊຍຂົນຫຍັງມາ ເຂົາກໍລັດ ເຂົາກໍກັນໄວ້. ເຂົ້າມາໃກ້ບໍ່ໄດ້ຈັກຄົນໃນຫັ້ນ. ຖ້າເອົາເກົາຫຼີເໜືອເຂົ້າມາ ເຂົາກໍມ້ຽນ ມາບໍ່ໄດ້. ອາເມລິກາເຮັດເສິກສະຫຼາດເດ້ຄັ້ງນີ້ເດ້, ບໍ່ແມ່ນເຮັດຫຼິ້ນໆເດ້ ແມ່ນເຮັດສະຫຼາດເດ້ພີ່ນ້ອງ. ດັ່ງນັ້ນ ຂ້າພະເຈົ້າເຊື່ອວ່າ ນາຍພົນຜູ້ບັນຊາການກອງທັບອາເມລິກາໃນຄັ້ງນີ້ນະ ຊົງສົງໄສເປັນນາຍພົນຄົນໃໝ່, ບໍ່ແມ່ນອີຕາເວົ້າດັງໆ ອີຕາໜ້າໃຫຍ່ໆ ສະໄໝນັ້ນ. ໜຶ່ງ ຂ້າພະເຈົ້າມັກ ເຖິງຈະແມ່ນເປັນພົນລະເຮືອນກໍຕາມ ປີດ ເຮັກເຊັດນີ້ນະ ເປັນຄົນໜຸ່ມໄຟແຮງ ກ້າຫານ ຕັດສິນໃຈ. ນີ້ ອັນນີ້ກໍອີກອັນໜຶ່ງ ບໍ່ປະສົບການກໍຈິງ ແຕ່ໃຈກ້າ ແລະ ນາຍພົນທະຫານເປັນທີ່ປຶກສາໃຫ້. ການເຮັດສົງຄາມຄັ້ງນີ້ນະ ອາເມລິກາບໍ່ໄດ້ພະເຫວີພະຫວາ ບໍ່ໄດ້ຕູມໄດ້ຕາມໃດ໋, ຄ່ອຍໆເຮັດ ຄ່ອຍໆນວດ ຄ່ອຍໆເນັ້ນ. ເຮັດກັບຣັດເຊຍຄືກັນ ບໍ່ໄດ້ປະກາດເສິກກັບຣັດເຊຍນະ, ໂນ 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 ບໍ່ປະກາດ. ແຕ່ວ່າໜູນຢູເຄຣນ ໜູນໃຫ້ຢູເຄຣນແຂງຂຶ້ນ ແຂງຂຶ້ນ, ມອບເງິນໃຫ້ ສະໜັບສະໜູນໃຫ້ ນວດວ່າຊັ້ນໄປ. ເຂົາບໍ່ນອກບາດດຽວ, ເຂົາບໍ່ພວດຟາດໄປບາດດຽວ. ຄັນຄືກັນກັບອັນທ່ານ ຈອດ W ບຸຊນະ ເອົາໂລດ ອັນນັ້ນຟາດອີຣັກກໍຟາດໂລດ, ຟາດໄປໂລດ, ຕາຍມຶງຕາຍໂລດນະ. ອັນນີ້ນຽນ ຍ່ອງເຂົ້າໄປທີລະໜ້ອຍແມ່ນບໍ່ ອາມິໂກ? ເນັ້ນເຂົ້າໄປ ບີບຄໍເຂົ້າໄປ ບີບຄໍມັນ, ມັນຫັນໃຈບໍ່ໄດ້ ມັນກໍຊິຕາຍແຫຼະ. ເອຕູເຟເຂົາຮ້ອງ ຣັດເຊຍ ເອໂກໂນມິກະມັງ ເອຕູຟັງ. ຣັດເຊຍນັ້ນຫາຍໃຈບໍ່ອອກທາງເສດຖະກິດ. ສົງຄາມມາຈາກໃສ? ກໍມາຈາກເສດຖະກິດ. ຖ້າບໍ່ມີເສດຖະກິດກໍເຮັດສົງຄາມບໍ່ໄດ້ ໄປບໍ່ໄດ້. ນີ້ແຫຼະຜົນກະທົບ ພວກລາວແດງທັງຫຼາຍ ຈຳໃສ່ໃຈເອົາໄວ້ພີ່ນ້ອງ. ຣັດເຊຍລົ້ມສະຫຼາຍໄປນີ້ ພວກເຮົາຢູ່ອາເມລິກາເດີ ພີ່ນ້ອງອາເມລິກາ, ຂ້າພະເຈົ້ານົບແທບເທົ້າຄົນລາວເດີ. ຖ້າຜູ້ໃດຍັງເປັນລາວຢູ່, ຖ້າຜູ້ໃດຍັງມີເລືອດເນື້ອເຊື້ອໄຂລາວຢູ່, ໃຫ້ພ້ອມໃຈກັນເດີ, ຢ່າແຕກຢ່າແຍກເດີ. ໃຫ້ສະໜັບສະໜູນອາເມລິກາປ່ຽນແປງປະເທດລາວເດີ. ຢ່າລືມບຸນຄຸນແຜ່ນດິນເດີ. ສາທຸ. ຂໍໃຫ້ຄົນລາວໃນອາເມລິການັ້ນ ມີອັນມາບັນດົນບັນດານໃຈ, ຕື່ນຂຶ້ນມາທາງການເມືອງ. ບໍ່ເຮັດການເມືອງກໍບໍ່ເປັນຫຍັງ, ບໍ່ເວົ້າການເມືອງກໍບໍ່ເປັນຫຍັງ, ບໍ່ເຄື່ອນໄຫວກໍບໍ່ເປັນຫຍັງ, ແຕ່ໜູນຜູ້ທີ່ເຮັດ ຜູ້ທີ່ທຳເດີ. ຂໍພວກທ່ານຈົ່ງມີຈິດມີໃຈ, ພວກທ່ານອາຍຸໝັ້ນຂວັນຍືນ, ພວກທ່ານແຂງແຮງເດີ. ເຈັບຢ່າໄດ້ ໄຂ້ຢ່າມີ, ໃຫ້ພວກທ່ານມີນ້ຳໃຈເພື່ອຊາດບ້ານເມືອງເດີ. ຊ່ອຍຜູ້ທີ່ເຮັດ, ຊ່ອຍຜູ້ທີ່ກະທຳເດີ. ຢ່າຂັດ, ຢ່າຂວາງ, ຢ່າເພ, ຢ່າມ້າງເດີ. ຄົນລາວໃນອາເມລິກາ, ຄົນລາວໃນຝຣັ່ງເສດກໍຄືກັນເດີ. ຂ້າພະເຈົ້າຂໍກາບແທບເທົ້າພວກທ່ານ. ໃຫ້ພວກທ່ານຕື່ນຂຶ້ນມາເປັນຄົນທີ່ມີຈິດໃຈເພື່ອຊາດບ້ານເມືອງເດີ. ບໍ່ທຸກຍ້ອນດອກ, ບໍ່ຕ້ານລະພໍ. ເມືອລາວກໍບໍ່ໄດ້ເວົ້າກັນ, ເມືອກໍເມືອ, ມາກໍມາ, ແຕ່ຢ່າໄປພ້ອມເຂົາ. ຄັນປາກບໍ່ໄດ້ກໍເຄື່ອນໄຫວລັບໆເດີ, ຊ່ອຍກັນເດີ, ຄົນລະໄມ້ຄົນລະມືເດີ. ນ້ຳໜຶ່ງໃຈດຽວກັນເດີ, ເພື່ອຊຸກຍູ້ໃຫ້ມີການປ່ຽນແປງ, ເພື່ອໃຫ້ລະບອບໂຈນລະບອບມານນີ້ພົ້ນໄປຈາກແຜ່ນດິນລາວເດີພີ່ນ້ອງເດີ. ຄົນລາວໃນການາດາກໍເດີ, ຂ້າພະເຈົ້າຂໍກາບໄຫວ້ພວກທ່ານເດີ ແລະ ທົ່ວໂລກເດີ, ອົດສະຕຣາເລຍ, ນິວຊີແລນ, ເຢຍລະມັນ, ແບນຢຽມ, ທົ່ວໂລກ. ຂ້າພະເຈົ້າກາບແທບເທົ້າພວກທ່ານ. ຄັນເຮັດເພື່ອບ້ານເພື່ອເມືອງ, ຂ້າພະເຈົ້າກາບທ່ານໄດ້. ທ່ານຈະເຮັດແນວໃດກໍໄດ້, ບອກວ່າເປັນ act ເປັນການປະຕິບັດສະໜັບສະໜູນຊາດບ້ານເມືອງ, ສະໜັບສະໜູນຄົນເວົ້າ, ສະໜັບສະໜູນຄົນເຮັດ. ຂ້າພະເຈົ້ານີ້ລູກຫຼານກໍເພິ່ງພາອາໄສ, ຢາກໃຫ້ເປັນແກນ, ຢາກໃຫ້ເປັນຫຼັກ, ຢາກໃຫ້ມີທຸກສິ່ງທຸກຢ່າງນັ້ນແຫຼະ ວ່າຈະສູ້ໄດ້. ເວົ້າແທ້ ຂ້າພະເຈົ້າຖ້າຖືກເລກມື້ອື່ນນີ້ນະ, ເວົ້າເຂົາວ່າຂ້າພະເຈົ້າໂຊກດີເນາະ, ຂ້າພະເຈົ້າໄດ້ 20 ລ້ານນະ, ຂ້າພະເຈົ້າຊິເອົາມາເຮັດທຶນການຕໍ່ສູ້ນີ້